ຮາໂລ ສະບາຍດີທຸກຄົນ. ມື້ນີ້ແມ່ບ້ານຈະມາບອກສູດວິທີເຮັດສ້າຊີ້ນໝູໃສ່ເສັ້ນລ່ອນ ສູດງ່າຍໆ ບ້ານໆ ກິນເອງ. ເຮົາໄປເບິ່ງເຄື່ອງປະກອບພ້ອມກັນວ່າມີຫຍັງແດ່. ຫຼັກໆ ແມ່ບ້ານຈະໃຊ້ໝູບົດນີ້ປະມານເຄິ່ງກິໂລ ແລ້ວກໍຈະໃຊ້ນ້ຳທຳມະດາ. ເຮົາຈະຂົ້ວ ຂົ້ວແບບໃສ່ນ້ຳຫັ້ນນະ ຈະບໍ່ໃສ່ນ້ຳມັນ. ຫຼືວ່າບາງສູດເພິ່ນຢາກຈຽວແບບກະທຽມຫອມບົ່ວກໍໄດ້ເພື່ອຄວາມຫອມເນາະ. ອັນນີ້ແຕ່ວ່າແມ່ບ້ານຈະໃສ່ອັນນີ້ລ້ວນໆ ແບບນີ້. ໝູບົດເຄິ່ງກິໂລ. ຄັນຖ້າວ່າຜູ້ໃດເຮັດຫຼາຍກໍແອດເຂົ້າໄປເນາະ ບວກເຂົ້າໄປ. ແລ້ວຕໍ່ມາອັນນີ້ຈະເປັນຜົງຂະນໍໜຶ່ງບ່ວງ. ຂ້ອຍຈະບໍ່ໃສ່ເກືອພີ່ນ້ອງ ແມ່ບ້ານຈະຂົ້ວແບບນີ້. ແລ້ວກໍໃສ່ພິກໄທໜ້ອຍໜຶ່ງເພື່ອຄວາມຫອມ ວ່າຊັ້ນຊະ. ອຸ້ຍ ຕົກ ຊິຕົກ ຊິຫຼຸດມື. ຈະຂົ້ວໄປປະມານ 5 ນາທີພີ່ນ້ອງເອີຍ ບໍ່ໄດ້ດົນ. ຈະຂົ້ວໆ ແບບນີ້. ຂອງກິນບ້ານໆ ງ່າຍໆ ເມນູນີ້ຮັບຮອງວ່າແຊບ. ຫຼັງຈາກ 5 ນາທີຜ່ານໄປ ໝູເຮົາກໍຖືວ່າສຸກ ແລ້ວກໍປິດໄຟ. ຈະພັກໄວ້ໃຫ້ມັນອຸ່ນໜ້ອຍໜຶ່ງ ອຸ່ນເຢັນໜ້ອຍໜຶ່ງ ແລ້ວກໍເຮົາກໍຊິມາປຸງກັນພີ່ນ້ອງເອີຍ. ຫຼັງຈາກແມ່ບ້ານພັກໄວ້ໃຫ້ມັນເຢັນໜ້ອຍໜຶ່ງ ແລ້ວເຮົາກໍມາຍີໆ ແບບນີ້ນະ ເພື່ອວ່າມັນເປັນຕອນເປັນກ້ອນເນາະ. ໝູບົດມັນເປັນກ້ອນ. ອັນນີ້ຈະເປັນໜັງໝູແມ່ບ້ານຊື້ຈາກຕະຫຼາດມາຊອຍເອງ. ຂ້ອຍບໍ່ມັກໜັງໝູໂຟຣເຊິນພີ່ນ້ອງ. ແລ້ວເຄື່ອງປະກອບກໍຈະມີເສັ້ນລ່ອນໜຶ່ງຫໍ່ ແຊ່ນ້ຳ ລວກນ້ຳໃຫ້ມັນອ່ອນໆ ເອົາສຸກໜ້ອຍໜຶ່ງ. ມີໝາກນາວ ມີໝາກເຜັດ ຫົວສີໄຄຊອຍ ມີຫົວຂ່າ ຫອມບົ່ວແດງ ແລ້ວກໍຜັກທົ່ວໄປ ນ້ຳປາໜຶ່ງບ່ວງ ເກືອ ແລ້ວກໍແປ້ງນົວເຈເທົ່ານັ້ນແຫຼະ. ເຄື່ອງປະກອບທັງໝົດກໍຈະປະມານນີ້ພີ່ນ້ອງ. ຫຼັກໆ ເຮົາກໍເອົາໜັງໝູ ໜັງໝູນີ້ກໍຊອຍໃຫຍ່ຄັກ ໜຶ່ງຖ້ວຍນ້ອຍ. ແລ້ວຕໍ່ມາກໍຈະເປັນຫົວຂ່າ ຫົວສີໄຄ. ຕ້ອງບອກໄວ້ກ່ອນວ່າສູດແມ່ບ້ານ ອັນນີ້ຈະເປັນສ້າຊີ້ນໝູສູດໄທລືພີ່ນ້ອງເອີຍ. ຂ້ອຍຈະບໍ່ໃສ່ປາແດກ ແລ້ວຂ້ອຍກໍຈະບໍ່ໃສ່ເຂົ້າຂົ້ວ. ລອງເຮັດຕາມສູດແມ່ບ້ານ ລອງເບິ່ງເດີ ຮັບຮອງວ່າແຊບ. ເຮົາກໍມາຄົນເຂົ້າກັນເຄື່ອງຕ່າງໆ ຫັ້ນແຫຼະ. ຫຼັງຈາກນັ້ນກໍປຸງລົດດ້ວຍແປ້ງນົວ ເກືອ ນ້ຳປາ. ແມ່ບ້ານຈະບໍ່ໃສ່ສາມຢ່າງ ກໍຄືບໍ່ໃສ່ນ້ຳຕານ ບໍ່ໃສ່ປາແດກ ແລ້ວກໍບໍ່ໃສ່ເຂົ້າຂົ້ວ. ຫຼັງຈາກນັ້ນກໍບີບໝາກນາວໃສ່. ຄວາມສົ້ມຄວາມຫຍັງກໍແລ້ວແຕ່ມັກຫັ້ນລະເນາະພີ່ນ້ອງເນາະ. ມັກສົ້ມກໍໃສ່ຫຼາຍ ບໍ່ມັກສົ້ມກໍໃສ່ປ່ຽງດຽວກໍພໍ. ແຕ່ວ່າແມ່ບ້ານນີ້ໃສ່ໜ່ວຍເຄິ່ງ. ລົດຊາດອອກມາຈະແບບວ່າສົ້ມນົວຫັ້ນນະ ແມ່ບ້ານມັກແບບນີ້. ຫຼັງຈາກນັ້ນກໍເອົາເສັ້ນລ່ອນລົງໄປ. ເສັ້ນລ່ອນນີ້ຕ້ອງບອກກ່ອນວ່າເຮົາຕ້ອງລວກເອົາສຸກໜ້ອຍໜຶ່ງເດີ. ມັກຫຼາຍກໍໃສ່ຫຼາຍ ແຕ່ວ່ານີ້ແມ່ບ້ານໃສ່ຫໍ່ໜຶ່ງ. ຫຼັງຈາກນັ້ນກໍຄົນໄປຄົນມາ ຄົນມາຄົນໄປ ຊີມຕາມຄວາມມັກ. ຂັ້ນຕອນສຸດທ້າຍເຮົາກໍຈະໃສ່ຜັກຫອມ ນີ້ຈະມີຫອມບົ່ວ ຫອມປ້ອມ ແລ້ວກໍຜັກແພວ ແລ້ວກໍຜັກຫອມລາບ. ຂາດບໍ່ໄດ້ກໍຄືຫອມລາບກັບຜັກແພວພີ່ນ້ອງເອີຍ. ຂັ້ນຕອນສຸດທ້າຍແລ້ວ ເຮົາກໍຄົນເຂົ້າກັນໃຫ້ລະອຽດດີ. ຊີມຕາມຄວາມມັກ ມັກເຜັດກໍຕື່ມໝາກເຜັດໃສ່ໄດ້ ຄັນຖ້າບໍ່ມັກກະ ເຮົາກໍກັບເອົາໄດ້ຫັ້ນນະ ເພື່ອວ່າເຮືອນມີເດັກນ້ອຍກິນ ເຂົາເຈົ້າກໍບໍ່ມັກເຜັດເນາະ. ກໍຈະປະມານນີ້ພີ່ນ້ອງເອີຍ ບໍ່ໄດ້ຍາກໄດ້ຊາ ເຮັດສ້າຊີ້ນໝູນະ ສ້າຈີນໝູ ສູດກຸ້ນລື. ຫຼັງຈາກລຽບຮ້ອຍແລ້ວ ບາດນີ້ເຮົາກໍມາຈັດໃສ່ຈານພ້ອມເສີບພີ່ນ້ອງເອີຍ. ອັນນີ້ກໍຜັກທົ່ວໄປ ຜັກກັບ ມີອັນໃດກໍກັບອັນນັ້ນຫັ້ນລະເນາະ ຫຼາຍຄັກ ສ້າຈີນໝູ. ຄັນມີເຄື່ອງ ມັກເຄື່ອງໃນກໍໃສ່ເຄື່ອງໃນ ເຮົາຈະໃສ່ຕັບໃສ່ຫຍັງກໍໄດ້ເນາະ ແຕ່ວ່າອັນນີ້ແມ່ບ້ານໃສ່ແຕ່ໜັງຊື່ໆ ພີ່ນ້ອງເອີຍ. ໃສ່ຫຍັງກໍແຊບເນາະ ຄັນຖ້າມັນປຸງແຊບ. ກໍເອົາໝາກເຜັດໃສ່ decoration ຫຼືວ່າອັນປະກອບເພິ່ນຫັ້ນລະເນາະ ຍ້ອງໃຫ້ມັນມີສີສັນງາມວ່າຊັ້ນຊະ. ເຄື່ອງກັບທົ່ວໄປກໍຈະປະມານນີ້ພີ່ນ້ອງເອີຍ. ແລ້ວລະເດ ສ້າຊີ້ນໝູສູດແມ່ບ້ານ ບໍ່ໄດ້ຍາກໄດ້ຊາ. ພີ່ນ້ອງລອງເອົາໄປເຮັດກິນເບິ່ງເດີ ສູດນີ້ຮັບຮອງວ່າແຊບ ແລ້ວກໍບໍ່ໄດ້ຫຍຸ້ງຍາກອີກ. ຄັນຖ້າມັກປາແດກກໍເພີ່ມປາແດກ ຫຼືວ່າເພີ່ມອັນນັ້ນໃສ່ໄດ້ ແຕ່ແມ່ບ້ານບໍ່ໃສ່. ໄປກ່ອນເດີ.